ເຮົາຕ້ອງເຂົ້າໃຈເລື່ອງການເມືອງ. ອາເມລິກາເຂົາຮູ້ຈີນເປັນແນວໃດ? ເຂົາຊ່ອຍຈີນມາເທົ່າໃດ? ຈີນຕິດໜີ້ບຸນຄຸນເຂົາເທົ່າໃດ? ເຂົາໃຫ້ຈີນມີຢູ່ມີກິນ ແຕ່ມັນເນລະຄຸນ ຫັກຫຼັງທໍລະລາດ ທໍລະຍົດ ທໍລະຍົດຕໍ່ອາເມລິກາໄດ໋ພີ່ນ້ອງ ເພາະຢາກຄອງໂລກ. ຄັນຊິຄອງໂລກນີ້ຕ້ອງທຳລາຍອາເມລິກາ, ຢືມມືຝ່າຍຊ້າຍໃນອາເມລິກາ, ຢືມມືຝ່າຍຊ້າຍເຂົ້າມາແຊກແຊງ. ນີ້ ດຽວນີ້ເຂົາຈັດການແລ້ວ, ເຂົາເຫັນຄວາມຈິງແລ້ວ ພີ່ນ້ອງເອີຍ. ຕໍ່ໄປໄປເວົ້າເລື່ອງປະເທດຈີນໜ້ອຍໜຶ່ງ ແລະກະຊິເລີຍໃສ່ຣັດເຊຍ ແລະກະຊິເລີຍໃສ່ຢູເຄຣນກ່ອນຈະຈົບເນາະ. ທຣຳໂດນເລື່ອງເອັບສະເຕນກ່ອນໄດ້ເລືອກຕັ້ງລະມັ້ງລຸງ. ໄມ່ຮູ້. ຖ້າທຣຳໂດນກໍຄົນອື່ນຂຶ້ນ. ເຂົາກໍສຳລອງໄວ້ຢູ່ດອກ. ອາດຈະເປັນຮອງປະທານາທິບໍດີຂຶ້ນ ຖ້າທຣຳລົງບໍ່ໄດ້ກໍໄດ້. ຂ້າພະເຈົ້າບໍ່ຫວັ່ນໄຫວດອກ ເພາະທຣຳໄດ້ເປີດໜ້າສາກໄວ້ແລ້ວ. ເຂົາຈະຫາເລື່ອງອັນນີ້ນັ້ນນະ, ເລື່ອງອັນນີ້ນະ ມັນເອົາເກັບຂຶ້ນມາເພື່ອຊິຈັດການເຕະແຂ້ງເຕະຂາຊື່ໆ, ກີດກັນຊື່ໆ, ມັນບໍ່ກ່ຽວກັນເລີຍ. ນັ້ນແຫຼະ ຂະຫຍາຍຕໍ່ ອາມິໂກ ຂະຫຍາຍຕໍ່. ເຂົາເຣພັບບລິກັນມີບັດ ໃຫ້ມັນມີບັດເບິດ. ຄົນລາວຜູ້ໃດຢາກປອດໄພ ນຸ່ງເສື້ອກັນກະສຸນ ໂດນັລ ທຣຳ ອາເມລິກາເຟີສ ໃສ່ເສື້ອໃສ່ໝວກ ຈົບ. ຊື້ໝວກອາເມລິກາເຟີສມາໃສ່ແລ້ວ ໂອ້ຍ ກັນຜີ ຜີຢ້ານໂລດເນາະ. ໄປຈົດເຂົ້າພັກ ຈົດເຂົ້າໂລດພີ່ນ້ອງ ຄົນລາວຕ້ອງໄປ ພາກັນໄປຈົດເຂົ້າພັກ ອາເມລິກັນເຟີສ ອາເມລິກາເຟີສ. ນີ້ ອັນນັ້ນລະເສື້ອກັນຜີ. ຕຳຫຼວດເຫັນນີ້ ອາເມລິກາເຟີສນີ້ ໂອເຄ ໂອເຄໂລດແຫຼະ. ສະລຸຍພ້ອມແລ້ວບໍ່ ອາເມລິກາເຫັນນະ. ຄັນໃສ່ອາເມລິກາເຟີສ ໃສ່ໝວກເທົ່າທຳແລ້ວນະ ໄປຊື້ໂລດໝວກ ຫົວລະ 100 ກໍຊື້ນະ, ຊື້ໂລດ ຫົວລະ 100 ກໍຊື້. ຂ້າພະເຈົ້າກໍຍັງຊິຊື້ ຄັນໄປນະ ຊິຊື້ອາເມລິກາເຟີສນີ້. ເອົາມາໃສ່ ຊິເອົາມາໃສ່ອອກລາຍການອາເມລິກາເຟີສນີ້ນະ. ໄປອາເມລິກາກ່ອນຈັ່ງຊິຊື້ ມາຫາຊື້ຍາກໄດ໋ແຫຼະ. ດັ່ງນັ້ນ ປະເທດຈີນເປັນເປົ້າໝາຍແລ້ວດຽວນີ້ນະ ແນ່ນອນ ເປັນເປົ້າໝາຍ. ເຂົາຮູ້ຈັກແລ້ວ ຈີນເຮັດແບບໃດ ຫຼິ້ນການເມືອງແບບໃດ ເຂົາຮູ້ແລ້ວ. ສຳລັບໄຕ້ຫວັນ ລຸຍຊິງເຕີອອກມາເວົ້າວ່າ ຖ້າຈີນຍຶດ ບໍ່ມີແລ້ວບໍ? ດີໆ ຖ້າຈີນຍຶດ ຍຶດໄຕ້ຫວັນ ລຸຍຊິງເຕີບອກວ່າ ຈີນຈະບໍ່ຢຸດແຄ່ນີ້ ເພາະຈີນເປົ້າໝາຍແມ່ນຢາກຄອງໂລກ. ເປົ້າໝາຍຈະທຳລາຍຍີ່ປຸ່ນ, ຈະທຳລາຍຟີລິບປິນ, ຈະທຳລາຍເກົາຫຼີ. ນີ້ແຫຼະພີ່ນ້ອງ. ຊື້ໝວກອອນລາຍມັນຈະຍາກອະໄລ? ອໍ ກໍຢາກໄປຊື້ ບໍ່ຢາກສັ່ງທາງອອນລາຍເດ້ເນາະ. ຢາກຊື້ຕົງໆນີ້ແຫຼະ ໄປຮ້ານມັນຊື້ໂລດ. ດັ່ງນັ້ນພີ່ນ້ອງ ເລື່ອງນີ້ ອາເມລິກາຂາຍອາວຸດທັນສະໄໝໃຫ້ໄຕ້ຫວັນ 8,000 ລ້ານ ພີ່ນ້ອງ. ອາວຸດທີ່ທຳລາຍ ຕົວຢ່າງ ຈາວາລິນ ເຮືອຍົກຄົນຂຶ້ນບົກ ຈາວາລິນ ຕູດຕູມ ເສັດລຽບຮ້ອຍ. ຈະຫຼວດທັນສະໄໝ ລູກປືນທັນສະໄໝ ໄຕ້ຫວັນຕຽມພ້ອມເບິດ. ຮ່ວມມືກັບຍີ່ປຸ່ນ, ຟີລິບປິນ, ອົດສະຕຣາເລຍ, ເກົາຫຼີໃຕ້, ອາເມລິກາ, ເຂົາຮ່ວມມືກັນຢ່າງແນບແໜ້ນ. ຈີນກະວົນກະວາຍດຽວນີ້ນະ, ກະວົນກະວາຍຈົນປາບແມ່ທັບໂຕເອງ, ຜິດກັນກັບກອງທັບ, ກອງທັບບໍ່ລົງມື, ກອງທັບບໍ່ໄດ້ໃຈ, ຫາເລື່ອງໃສ່ວ່າກອງທັບນີ້ຂາຍຄວາມລັບໃຫ້ອາເມລິກາ, ຫາເລື່ອງໃສ່ວ່ານາຍພົນຈາງນີ້ຂາຍນິວເຄລຍອາເມລິກາ. ທີ່ຈິງແລ້ວນາຍພົນຈາງບອກວ່າເຮັດບໍ່ໄດ້ຕອນນີ້. ນາຍພົນຈາງບອກເຮັດບໍ່ໄດ້ຕອນນີ້, ເຮັດຕອນນີ້ປະເທດຈີນຫາຍະນະ. ອາວຸດນິວເຄລຍຂອງຈີນກໍບໍ່ທັນສະໄໝເທົ່າຂອງອາເມລິກາ, ອາວຸດທຸກຊະນິດກໍບໍ່ທັນສະໄໝເທົ່າຂອງອາເມລິກາ. ອາເມລິກາໃຊ້ອາວຸດລັບສຸດ, ໃຊ້ອາວຸດແສງເລເຊີຍິງ, ໃຊ້ອາວຸດຈັດການເອເລັກໂທຣນິກຈັດການ, ເຄື່ອງບິນຈີນຕາບອດເບິດ, ເຮືອດຳນ້ຳຈີນຕາບອດເບິດ, ອາວຸດຕາບອດເບິດ. ດັ່ງນັ້ນ ສີຈິ້ນຜິງໃຈຮ້າຍຈຶ່ງປາບກອງທັບ, ຜູ້ໃດບໍ່ໄດ້ໃຈປາບ. ນັ້ນແຫຼະ ເຂົາເຮັດຕົວນັ້ນແຫຼະ. ພະພວກນີ້ກໍພະເດໂມແຄຣັດ ໂອເຄ ບໍ່ໄດ້ຍາກ, ພະເດໂມແຄຣັດ, ເດໂມແຄຣັດຈ້າງມາ, ເດໂມແຄຣັດຍົກຂຶ້ນເຊັດອັບ ເພື່ອຈະເຮັດປະຊາຊົນນັ້ນຖືໄປນຳເດໂມແຄຣັດ. ສາທຸ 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 ນົບຮອດໝາພຸ້ນແຫຼະ ສາທຸ ສັນຕິພາບ. ເອີຍ ຄັນຫົວຂ້ອຍເວົ້າມາ. ພະດັງຂ້າມຄືນ, ພະໂຄສະນາຊວນເຊື່ອ, ພະນອກກຣອບເຂົາຮ້ອງ. ບໍ່ມີ. ມີຢູ່ບໍ່ສິນຫັ້ນນະ? ຍັງບໍ່ຮູ້ອີກ. ຂ້າພະເຈົ້າຍັງບໍ່ເຊື່ອວ່າມີສິນນີ້ພຸ້ນນະ. ຢູ່ບ່ອນນີ້ໃດ໋ ຂ້າພະເຈົ້າບໍ່ເຊື່ອ. ຜ່ານມາຂ້າພະເຈົ້າເຫັນແລ້ວ ພະນອກກອບມີເຍອະ. ເອົ້າ ໃຜໄດ້ຊິວ່າໄດ້ກໍວ່າເຖາະ. ດັ່ງນັ້ນ ພະການເມືອງຂ້າພະເຈົ້າບໍ່ນັບຖື ບໍ່ນັບຖື. ຈົບ close ປິດ. ໃນເປັນແບບນີ້ ເຖິງຈະເຮັດຄື ສະແດງຄື ເວົ້າຄື ວາງມາດຄື ແຕ່ມັນຈົບ ມັນຈົບ ມັນຈົບກັນຢູ່ທີ່ນີ້. ຂ້າພະເຈົ້າໄປເບິ່ງແລ້ວ ເຂົາເຈົ້າໄປປະຊຸມພະກັນຢູ່ຕອນໃນວັດນີ້ນະ, ຮ້ອງມາເບິດທົ່ວອາເມລິກາມາປະຊຸມກັນຫັ້ນ ແມ່ນເລື່ອງການເມືອງທັງເບິດ. ເຂົາຮ້ອງພະມາປະຊຸມການເມືອງ. ມີໜ້າໃດໜ້າໃດ ຂ້າພະເຈົ້າຊິເອົາຂຶ້ນມາເບິ່ງ. ມາປະຊຸມໃນໂບດອະ ມັນເປັນການວາງແຜນ ມັນເປັນການຍຸດທະສາດ. ພໍ່ຕູ້ທຳຈັບຕາເດີ ພໍ່ຕູ້ທຳເດີ ຈັບຕາໃຫ້ດີ. ມີແນ່ນອນ ເປັນຫຍັງຊິບໍ່ມີ? ພະໄທທີ່ເນນຄຳ ເນນຄຳມາຢູ່ອາເມລິກາ ເຂົາກໍຍັງຈັບສົ່ງຄືນນະ. ພະໄທກໍໄມ່ໃຊ່ພະດິນຈີ່ຊີເມັນນະ. ເຂົ້າໃຈແລ້ວບໍ່? ພະສີກາກອກກໍຍັງມີນະ ທ່ານຕາຣາ. ໄມ່ໃຊ່ວ່າພະໄທແລ້ວຈະດີໝົດ ໄມ່ໃຊ່. ພະລາວພະໄທກໍຄືກັນນັ້ນແຫຼະ. ຖ້າພະໃດໄປຫຼິ້ນການເມືອງ ສະແດງວ່າມີອ່ຽວ. ເຂົ້າໃຈແລ້ວບໍ່ ເລື່ອງເວົ້ານີ້? ບາດນີ້ ບາດນີ້ພີ່ນ້ອງ ຂອບໃຈນ້ອງລັດດາວອນ. ໃນເມື່ອວ່າໃນເອເຊຍຕຽມພ້ອມກັນແລ້ວ ເຂົາຕຽມພ້ອມກັນແລ້ວ ແລ້ວເຂົາຊິຈັດການແບບໃດກັບບັນຫາເລື່ອງຂະເໝນ, ໄທ, ພະມ້າ, ລາວ, ອາເມລິກາຈັດການແບບໃດ? ຕອນນີ້ອາເມລິກາຈັດການກັບເວເນຊູເອລາ, ຈັດການກັບອີຣານ, ຈັດການກັບຄິວບາ. ຜູ້ໃດໄປທ່ຽວຄິວບານີ້ ອາດຈະບໍ່ມີຍົນບິນໄປແລ້ວເດີ ເພາະຍົນບາງບ່ອນກໍຢຸດແລ້ວ, ຍຸຕິແລ້ວ. ເວັດເຈັດບໍ ອີຫຍັງ ຢຸດຫຼາຍຍົນແລ້ວນະ. ປີ້ຍົນກໍຢຸດແລ້ວ, ສົ່ງຄືນແລ້ວ, ໃຊ້ຈ່າຍຄືນ ເພາະວ່າບໍ່ມີນ້ຳມັນ. ຄິວບາປິດແລ້ວ. ປະເທດໃດຊິຂົນອາຫານ, ຂົນອາວຸດ, ຂົນນ້ຳມັນມາໃຫ້? ອາເມລິກາຈັດການ. ອາເມລິກາປິດລ້ອມໄວ້ແລ້ວ. ຄິວບາລໍວັນລົ້ມ, ລໍວັນຈົບ, ລໍວັນຍອມຮັບຄວາມຈິງນະ. ເບິ່ງຕົວຢ່າງເອົານະ ທອງລຸນນະ. ເບິ່ງຕົວຢ່າງເອົາເດີ, ຜູ້ໃດຢາກເປັນແນວໃດຫັ້ນນະ, ປະເທດລາວເບິ່ງເອົາເດີພວກເຈົ້າ. ເບິ່ງຕົວຢ່າງໂລດ, ໂດນັລ ທຣຳບໍ່ໄດ້ເອົາໄປຕີດອກ, ບໍ່ໄດ້ເຮັດຫຍັງ. ດຽວກໍຈົບ. ຕອນນັ້ນ ຄລິນຕັນໄປເປີດໃຫ້ຫວຽດນາມ, ຊ່ອຍຫວຽດນາມ. ໂອບາມາໄປລາວ, ຊ່ອຍໃຫ້ລາວ, ເຂົາເອົານ້ຳໝາກພ້າວກັບຜູ້ສາວງາມຄົນໜຶ່ງໃຫ້, ຈົບ. ໂອບາມາຖືກໃຈ. ຖືກໃຈ, ໂອບາມາຖືກໃຈ. ເອົາເງິນໃຫ້ 90 ລ້ານ, ຖືກໃຈແຮງໄດ໋ໂອບາມາ. ເອົ້າ ໃຫ້ເຈົ້າໄປເກັບອາວຸດເດີ, ກູ້ອາວຸດເດີ, ກູ້ມິນເດີ, 90 ລ້ານນະ. ແມ່ນແລ້ວ The evil ແລ້ວນະ, ຂີ້ຫຼອກລວງຂີ້ຕົ້ມ. ໃຫ້ເງິນ 90 ລ້ານ. ໂອບາມາໄປກິວບາ, ໄປຍ່າງໃນກິວບາ ຢ່າງສະຫງ່າຜ່າເຜີຍ. ປະທານາທິບໍດີອາເມລິກາໄປຍ່າງໃນປະເທດກິວບາ. ທ່ານໂອບາມາໄປຍ່າງໃນກິວບາ ທີ່ເປັນສັດຕູຂອງອາເມລິກາ, ແລ້ວກໍໄປເປີດຕໍ່ລົມຫາຍໃຈ, ຕໍ່ອົກຊີເຈນໃຫ້ມັນ, ໃຫ້ຟີເດນ ກາສໂຕຣ, ໃຫ້ຣາອູນ ກາສໂຕຣ. ທຣຳເຈັບໃຈນະ, ທຣຳເຈັບໃຈ. ພໍ່ຕູ້ທຣຳເຈັບໃຈ. ຖ້າໂອບາມາໄປສົ່ງເສີມຄອມມິວນິດ, ຖ້າບໍ່ເປັນຄອມມິວນິດ ມັນຊິເຮັດຫຍັງແບບນັ້ນ? ມັນຕ້ອງຢູ່ໃນຄວາມຄິດ ຫຼື ປັງເຊຄອມມິວນິດແນ່ນອນ. ອັນນີ້ນະ ມັນຢູ່ໃນສະໝອງມັນເດ້. ເຫັນບໍ່ລະ? ແທນທີ່ມັນຊິບອກໃຫ້ເປັນປະຊາທິປະໄຕ ເລືອກຕັ້ງເດີ, ໃຫ້ເລືອກຕັ້ງເດີ, ໃຫ້ມີການປະຕິຮູບເດີ, ບໍ່. ໄປສົ່ງເສີມໃຫ້ຢູ່ໄດ້ອີກ, ຕໍ່ລົມຫາຍໃຈໃຫ້ອີກ. ຮຽກຮ້ອງຊຸບເປີຄາບໍ? ເຈົ້າຮຽກຮ້ອງໂລດ, ຂະໜາດຄູ່ມື້ນີ້ເຂົາກໍຈັບຕາແລ້ວ, ເຈົ້າຮຽກຮ້ອງໄປ. ເຈົ້າຮຽກຮ້ອງຫຍັງບໍ່ໄດ້ຫຼາຍດອກ, ເຂົາກໍໃຊ້ເຈົ້າຫັ້ນແຫຼະ. ໄດ້ຢູ່ດອກເງິນເລັກໆນ້ອຍໆ, ໄດ້ເງິນເກັບນຳໂຍມຫັ້ນແຫຼະ, ໂຍມໃຫ້. ໄດ້ເງິນຊື້ຈ້າງໄດ້ຢູ່, ຫຼາຍແລ້ວ, ໂອ້ຍ ຫຼາຍແລ້ວ, ຫຼາຍເປັນລ້ານແລ້ວ. ແຕ່ວ່າບໍ່ແມ່ນໄດ້ເບິດເດ້, ມັນຊິຜິດກັນ, ພະຈຳນວນນີ້ຊິຜິດກັນໄປແລ້ວ. ດຽວຈັກໜ້ອຍຜິດກັນນີ້. ໝໍຜູ້ເປັນຫົວໜ້າຊິເອົາເບິດນະ. ມັນຊິກວາດລຽບເບິດ, ເຂົ້າອົງກອນມັນເບິດ. ພວກທີ່ໄປຍ່າງນັ້ນເປັນ ເຂົາຮ້ອງວ່າເປັນຫຍັງ? ເປັນສະໝຸນຫັ້ນນະ, ສະໝຸນໄປຍ່າງນຳຫັ້ນນະ, ເສຍລ້າໆ, ຂາກຸດແຂ້ງຂາດລ້າໆ. ຈັກໄດ້ບໍ່ຄ່າປະກັນໄພນັ້ນນະ? ແລ້ວພວກໄປນຳຫັ້ນນະ ບໍ່ໄດ້ຫຍັງປານໃດເດ້, ຫົວໜ້າໃຫຍ່ມັນໄດ້ເດ້, ມັນເຊັນງົບປະມານມາແລ້ວ, ຮັບຈ້າງມາແລ້ວ, ຮັບປະມູນມາແລ້ວ. ຫຼຽນກໍໄດ້, ກຽດຕິຍົດກໍໄດ້, ຊື່ສຽງກໍໄດ້, ສ້າງໃຫ້. ຕໍ່ໄປຈະເປັນພະທີ່ດັງ. ພວກໜ້າມ້າມັນຫັ້ນແຫຼະ, ໜ້າມ້າມັນແຫຼະ. ອົງຫວຽດ ອົງເດືອກ. ຫົວໜ້າໜ້າມ້າເປັນອົງຫວຽດເດີ. ເອົາ ພວກເຈົ້າເອົາ, ພວກເຈົ້າເອົາ, ໃຫ້ພວກເຈົ້າຄິດ.